ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນ ກໍຄືມື້ນີ້ເຮົາຊິໄປເຮັດຮົ້ວອີກເນາະ. ມື້ນັ້ນກະເຮົາເຮັດແລ້ວກັບນ້ອງພອຍ ແຕ່ວ່າມື້ນີ້ເຮົາຊິໄປເຮັດສະກັນໄວ້ ທາງເຂົ້າບ່ອນໄປໄຮ່ຂອງອ້າຍຫຍັບຫັ້ນເນາະ. ເພາະວ່າແບ້ທີ່ມັນຂຶ້ນອັນນີ້ນີ້ ແມ່ນມັນຂຶ້ນທາງໄຮ່ຂອງອ້າຍຫຍັບຫັ້ນເນາະ ຊຸດກ່ອນຫັ້ນ. ກໍເລີຍມື້ນີ້ເຮົາຊິໄປສະກັດກັ້ນໄວ້ ແຕ່ວ່າອ້າຍຫຍັບກໍໄປເຮັດແລ້ວຮົ້ວແຖວໄຮ່ຂອງເພິ່ນ ແຕ່ວ່າເຮົາກໍປ້ອງກັນໄວ້ອີກຂັ້ນໜຶ່ງອີກເນາະ ເພື່ອໃຫ້ຜົນລະປູກຂອງເຮົານີ້ປອດໄພ. ແລ້ວກໍມື້ນີ້ກໍຫຼັງຈາກເຮົາເຮັດຮົ້ວແລ້ວ ເຮົາກໍຊິມາເກັບພືດຜັກຕາມສວນນີ້ແຫຼະ ແລ້ວຈຶ່ງຄ່ອຍກັບບ້ານເນາະ ມາເຮັດກິນເຮັດຢາກຢູ່ບ້ານ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກໍຊິເລີ່ມອອກໄປເລີຍເນາະ ເຮົາຊິໄປເຮັດບ່ອນທາງເຂົ້າໄຮ່ຂອງອ້າຍຫຍັບເນາະ. ອັນນີ້ແຫຼະທາງທີ່ເຮົາຈະເຂົ້າໄປເຮັດຮົ້ວ ເຮົາຊິຕັນທາງນີ້ແຫຼະ ເພາະວ່າແບ້ມັນຈະເຂົ້າມາຕາມທາງນີ້. ພຸ້ນ ໄປເບິ່ງບ່ອນໃດແບບມັນຮົກໆຢູ່ຫັ້ນ ໄປເຮັດຈັ່ງນັ້ນ. ກໍຄືນີ້ແຫຼະທາງເຂົ້າໄຮ່ຂອງອ້າຍຫຍັບເນາະ ເຮົາຊິໄປຕັນໄວ້ບ່ອນທາງເຮັດຂັ້ນໄດເລີຍ. ຕອນນີ້ເຮົາກໍໄປຫາຕັດໄມ້ກ່ອນເນາະພີ່ນ້ອງເນາະ ເລາະຕັດໄມ້. ຕອນນີ້ເຮົາກໍຈະເລີ່ມຕັດເລີຍ ຕັດໄມ້. ອັນນີ້ເຮົາຈະປ່ອຍລົງເລີຍໄມ້ ຕັດແລ້ວແຕ່ເທິງ. ຕອນນີ້ເຮົາກໍຕັດໄມ້ລົງຢູ່ທາງລຽບຮ້ອຍເນາະ ມີແຕ່ເຮົາຈະເອົາໄມ້ນີ້ແບກໄປໄວ້ບ່ອນທີ່ເຮົາຈະເຮັດຢູ່ພຸ້ນເນາະ. ນີ້ ຕັດລົງແຕ່ເທິງຫັ້ນເນາະ. ອນນີ້ກະລຽບຮ້ອຍເນາະ ເຮົາຂົນໄມ້ນີ້ ນີ້ທາງນີ້ອີກ ກໍຄືບ່ອນນີ້ແຫຼະນີ້ ບ່ອນນີ້ເຮົາຊິຕັນທາງເລີຍ ເພາະວ່າທາງນີ້ກໍຮົກ ເທິງໆ ອັນນີ້ກໍຮົກເນາະ ຕັນທາງ. ເມຍກຳລັງຖາກຫຼັກ ເຮົາຊິສັກຫຼັກເນາະ ຖາກແລ້ວເຮົາກໍສັກຫຼັກເລີຍ. ຕອນນີ້ເຮົາກໍຊິເອົາຮາວມາໃສ່ ເຮົາສັກຫຼັກລຽບຮ້ອຍ. ອັນນີ້ເຮົາຈະຕັດໄມ້ ຊິເຮັດຄັນໄດ. ນີ້ແມ່ນຫຼັກເຮົາສັກສະບາຍ ເວລາເຮົາໄປມາເຮົາກໍຈັບຕາມຫຼັກນີ້ແຫຼະ. ເຮົາໃສ່ຄັນໄດລຽບຮ້ອຍ ຄັນໄດຂ້າມ. ນີ້ເຮົາຊິມັດບ່ອນນີ້ແຫຼະ. ຕອນນີ້ກະລຽບຮ້ອຍແລ້ວ ເຮົາເຮັດຮົ້ວຂອງເຮົາ ນີ້ ເຮົາຕັນໄວ້ທາງ ເພາະວ່າມັນຈະເຂົ້າມາທາງຫັ້ນນະ ເຮົາກະຕັນໄວ້ບ່ອນນີ້ ທາງນີ້ກະຮົກນີ້ ປ່າ ທາງນີ້ກະປ່າ ເຮົາກະເຮັດຄັນໄດໄວ້ ເພື່ອສາມາດຂົນໄປໄດ້. ສ່ວນໄມ້ທີ່ເຫຼືອນີ້ແມ່ນເຮົາຈະຂົນ ພຸ້ນ ເມຍຂົນແລ້ວ ເຮົາຂົນໄປໄວ້ຢູ່ພຸ້ນອີກເນາະ ເຮົາຍັງຊິໃຊ້ອີກໄມ້ຊຸມນີ້. ຕອນນີ້ເຮົາກະມາຮອດຖຽງພີ່ນ້ອງເນາະ ຖືວ່າສຳເລັດ ເຮົາໄປເຮັດຮົ້ວເນາະ. ແຕ່ຕໍ່ໄປເຮົາຊິພາເມຍລົງໄປເກັບພືດຜັກ ແລ້ວຈຶ່ງຄ່ອຍກັບບ້ານເນາະ. ອັນນີ້ເຮົາຈະເກັບໝາກແຕງ ແຕງໜ່ວຍໃຫຍ່ພີ່ນ້ອງ. ໂຕນີ້ນີ້ເມຍວ່າເອົາໄວ້ເຮັດແນວນີ້ ໝາກອັນນີ້ໃຫຍ່ພີ່ນ້ອງ. ນີ້ ໄດ້ປະມານ 2-3 ໂລ. ເກັບມະເຂືອ. ເກັບຍອດໝາກບວບ. ເກັບໝາກມັນ ນີ້. ນີ້ ຫາເກັບໝາກພິກທີ່ແບະກິນໃບມັນຊຸດນັ້ນ. ເກັບຍອດໝາກອຶ ເກັບໝາກອຶນີ້ ໝາກອຶອ່ອນ. ຕອນນີ້ກະລຽບຮ້ອຍ ເຮົາໄປເກັບພືດຜັກ ເອີຍ ແປງໜ່ວຍໃຫຍ່ເລີຍ. ຕອນນີ້ເຮົາກະກຳລັງຕົ້ມນ້ຳເນາະ ເຮົາຊິມາລວກໄກ່ຂອງເຮົາພີ່ນ້ອງ. ຄືຕອນນີ້ນີ້ແມ່ນເຮົາຊິມາເຮັດອາຫານແລງ ເພາະວ່າຕອນທ່ຽງນີ້ແມ່ນບໍ່ທັນພີ່ນ້ອງເນາະ ເຮົາມາແຕ່ໄປເຮັດຮົ້ວເກັບພືດຜັກ ມາບໍ່ທັນ ກະເລີຍກິນເຂົ້າກ່ອນຕອນທ່ຽງເນາະ ມັນສວຍຮອດ 1 ໂມງແຫຼະ ກະເລີຍນີ້ມາຖ່າຍທຸກຄົນເບິ່ງ ຊິມາເຮັດອາຫານແລງ ແລ້ວກະເຮົາຊິລວກໄກ່ຂອງເຮົານີ້. ນີ້ແຫຼະໄກ່ຂອງເຮົາ. ນ້ຳທີ່ເຮົາຕົ້ມກະເດືອດແລ້ວບາດນີ້ ບາດນີ້ເຮົາຊິລວກເລີຍພີ່ນ້ອງ. ມັນຍັງບໍ່ທັນໄດ້ໃຫຍ່ເທື່ອເນາະ ໄກ່ຂອງເຮົາ ກະຄືມັນຂາຫັກ ໄກ່ອັນນີ້ ຂາມັນຫັກ ກະເລີຍເອົາມາເຮັດອາຫານກິນພີ່ນ້ອງ. ອັນນີ້ຫຼັງຈາກເຮົາລົກຄົນລຽບຮ້ອຍ ເຮົາກະໄປທຳຄວາມສະອາດ ຈັ່ງນັ້ນເອົານ້ຳ. ຕອນນີ້ກະລຽບຮ້ອຍ ເຮົາໄປທຳຄວາມສະອາດ ແຕ່ເຮົາຈະຕັດເປັນຕອນເປັນຕອນເລີຍ. ອັນນີ້ແມ່ນເຂົ້າ ເມຍຫຸງເຂົ້າ. ຊອຍຫົວສີໄຄໄວ້ ເພາະວ່າເຂົ້າຂອງເຮົານີ້ຍັງບໍ່ທັນໄດ້ສຸກ. ຊອຍຫອມແດງ ຊອຍຂີງ. ນີ້ເຮົາຈະເອົາພິກ ກະທຽມມາຕຳເນາະ. ຕອນນີ້ກະເມຍປົງແລ້ວ ໝໍ້ເຂົ້າ ຊິເລີ່ມຜັດເລີຍ. ຕອນນີ້ກະລຽບຮ້ອຍ ເຮົາຕຳທຸກຢ່າງ ເຮົາກະຕຽມໄວ້ແລ້ວ. ຊິເລີ່ມຄ້າງກະທະເລີຍ. ໃສ່ນ້ຳມັນ. ເຮົາຊິເອົາອັນນີ້ແຫຼະ ອີ່ຫຍັງເພິ່ນ ດອກຄາວນີ້ ຊິເອົາມາຫັ່ນຈັກໜ້ອຍ ແລ້ວກະມາຜັດໃສ່ຊີ້ນໄກ່ຂອງເຮົາ. ທຸກຢ່າງລຽບຮ້ອຍແລ້ວ ເຮົາຕຽມໄວ້. ໃສ່ຫອມແດງ ໃສ່ຂີງ ແລ້ວເຮົາຈະເອົາຊີ້ນໄກ່ຂອງເຮົາລົງເລີຍ. ໃສ່ໃບຫູດ ແລ້ວກໍຕາມດ້ວຍ ອັນນີ້ຊີ້ນໄກ່ຂອງເຮົານີ້ສຸກປະມານ 30% ເຮົາຈະໃສ່ດອກອັນນີ້ພີ່ນ້ອງ ດອກຄາວ. ອັນນີ້ເຮົາຕື່ມນ້ຳໜ້ອຍໜຶ່ງພີ່ນ້ອງ ນ້ຳລ້າງຄົກ ເພື່ອໃຫ້ຜັກ ແລະ ຊີ້ນຂອງເຮົານີ້ມັນສຸກພີ່ນ້ອງເນາະ. ບາດນີ້ເຮົາຊິປຸງເກືອແປ້ງນົວເລີຍພີ່ນ້ອງເນາະ ໃສ່ນ້ຳປາ ເກືອ ຜົງນົວ ຊອຍຫອມບົວ ຕອນນີ້ກະໜ້າຈະສຸກລຽບຮ້ອຍແລ້ວ ຜັດຂອງເຮົາ. ບາດນີ້ສຸດທ້າຍເຮົາຈະໃສ່ຫອມບົວ. ນ້ຳເຫຼືອໜ້ອຍໜຶ່ງ. ພີ່ນ້ອງເບິ່ງ. ຕອນນີ້ກະສຸກຮຽບຮ້ອຍ ຈະປົງເລີຍ. ກະຕັກສອງຖ້ວຍເນາະ. ພໍດີເລີຍສອງຖ້ວຍເນາະ. ອັນນີ້ແມ່ນຖ້ວຍເຮົາກັບເມຍລູກ ອັນນີ້ໃຫ້ພໍ່ແມ່. ເຮົາຈະຕັກເຂົ້າໃສ່ຖ້ວຍເລີຍ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຂົ້ວຊີ້ນໄກ່ພີ່ນ້ອງ ໃສ່ດອກຂາວ ປຸງເຂົ້າຈ້າວ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຊິລົງມືກິນເຂົ້າແລງເລີຍ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍເອີ້ນນ້ອງປາມກິນເຂົ້າ. ເອົາ ມາເດີ ມາກິນເຂົ້າແລງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າແລງນຳກັນ. ກິນ ກິນ. ນ້ອງພອຍນີ້ກິນເຂົ້າໜຽວ.